ນີ້ເຮົາຈະພາທຸກທ່ານມາຮັບຊົມວິທີການສາທິດລະບົບຊ່ວຍໃນການຂັບຂີ່ອັດສະລິຍະ ຫຼືວ່າ Adaptive Cruise Control ເນາະ ວ່າມັນຈະຕອບສະໜອງໃນເສັ້ນທາງຮູບແບບໃດ ແລະ ບໍ່ຕອບສະໜອງໃນເສັ້ນທາງຮູບແບບໃດ. ດຽວເຮົາຈະພາໄປທົດລອງເບິ່ງນຳກັນເລີຍ ກັບ BYD Sealion 6 ຂອງເຮົາ. ດຽວໄປລອງນຳກັນເລີຍ. ໂດຍ ເຮົາມາເບິ່ງນຳກັນເລີຍເນາະ ວ່າລະບົບຊ່ວຍໃນການຂັບຂີ່ອັດສະລິຍະ ມັນຈະຕອບໂຈດໃນທາງຮູບແບບໃດ. ດຽວເຮົາຈະເບິ່ງນຳກັນໄປເລີຍ. ດຽວເຮົາຈະຕັ້ງຄ່າໃນການຂັບຂີ່ອັດສະລິຍະ ປຸບ ຄືຕອນນີ້ມັນຈະເຮັດວຽກລະ ເຮົາຈະປ່ອຍໃຫ້ລົດເປັນຄົນຂັບ. ເມື່ອເວລາທີ່ເຮົາມາເຈີມຸມໂຄ້ງເນາະ ມັນກໍຈະໂຄ້ງໃຫ້ອັດຕະໂນມັດ. ໂຕນີ້ສາມາດຕັ້ງຄ່າວັດລະດັບຄວາມໄວໄດ້ວ່າຕ້ອງການໃຊ້ຄວາມໄວເທົ່າໃດ. ຈຸດເລີ່ມຕົ້ນຂອງມັນຈະໄວຢູ່ທີ່ 30 ເຮົາສາມາດເພີ່ມຄວາມໄວຂຶ້ນໄດ້. ໂຕນີ້ຈະພາເຮົາອ່ຽວແລ້ວ ຕອນນີ້ເຮົາຈະເບິ່ງໄປນຳກັນ. ແລ້ວເມື່ອມາເຈີທາງມ້າລາຍ ມາເບິ່ງປະຕິກິລິຍາຂອງມັນໃນການຕອບໂຕ້ ຄືມັນຈະປ່ອຍ ເມື່ອທາງເສັ້ນຂາວຂາດ ມັນຈະປ່ອຍໃນການເຮັດວຽກ ມັນຈະໃຫ້ເຮົາຄວບຄຸມຊ່ວຍ. ແຕ່ຕອນນີ້ມັນຈະຕອບສະໜອງໃໝ່ ເມື່ອມາເຈີທາງມ້າລາຍເອງ ມັນກໍຈະຕັດລະບົບນີ້ອອກໄປ. ສະຫຼຸບໄດ້ແລ້ວວ່າກໍຄືລະບົບ Adaptive Cruise Control ຫຼືວ່າຊ່ວຍໃນການຂັບຂີ່ອັດສະລິຍະ ມັນຈະຕອບໂຈດໃນທາງທີ່ວ່າເປັນທາງທີ່ມີເສັ້ນຂາວທີ່ຊັດເຈນ ແລະກະເສັ້ນຂາວທີ່ຕໍ່ເນື່ອງ.